ສະບາຍດີຕອນທ່ຽງທຸກຄົນທຸກຄົນເລີຍເນາະ, ບໍ່ໄດ້ເຫັນກັນຫຼາຍມື້ເນາະ. ມື້ນີ້ກໍດີໃຈທີ່ມີໂອກາດມາເຈີແຟນຄລັບ FC ເນາະ. ໜາວ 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 ໜາວເນາະ, ຢູ່ອອບຟິດນີ້ໂຄດໜາວເລີຍ. ໜາວຫຼາຍ ໜາວຫຼາຍ ເປີດແອສູງ ເປີດແອຫຼາຍເນາະ. ກໍຄືບໍ່ຕ້ອງຢ້ານເລີຍເລື່ອງແອນີ້ເນາະ. ມື້ນີ້ຜູ້ໃດທີ່ເຂົ້າມາບອກໄດ້ເລີຍ ຈະໄດ້ເຄັດລັບດີໆຈາກ ບອກວ່າບໍ່ຕ້ອງຢ້ານ ບໍ່ມີເງິນຈ່າຍຄ່າແອ. ບໍ່ຕ້ອງຢ້ານບໍ່ມີເງິນຄ່າແອເນາະ. ຄ່າແອທີ່ໄອເຕັກນີ້ກໍຄືຈ່າຍດ້ວຍບັດເຕີມເງິນ. ສຸດຍອດ ໄຮເທັກ ໄຮເທັກເນາະ. ສະນັ້ນຖ້າເງິນໝົດ ໄຟກໍຈະດັບ. ສະນັ້ນເຮົາຈະບໍ່ສາມາດເຮັດໃຫ້ເງິນໝົດເນາະ, ເຮົາຕ້ອງມີ ມັນມີຣີເຊັກຕະຫຼອດ ເຊັກຕະຫຼອດເນາະ. ໂອເຄ ສະບາຍດີທຸກຄົນເນາະ, ໝູ່ຄູ່ທຸກຄົນໃນເຟສເນາະ. ຜູ້ໃດເຂົ້າມາກົດໄລກົດແຊ. ມື້ນີ້ຈະເປັນເທັກນິກໃນຫົວຂໍ້ທີ່ຂ້າພະເຈົ້າເອງເນາະ ຂຽນໄວ້ແລ້ວວ່າ ພຶດຕິກຳສ່ວນໃຫຍ່ທີ່ຄົນລວຍເຂົາເຮັດນະ, ບໍ່ແມ່ນເຂົາເຮັດ ເຂົາມີກັນເນາະ. ພຶດຕິກຳທີ່ຄົນລວຍສ່ວນໃຫຍ່ທີ່ເຂົາມີກັນ ມັນມີເຈັດພຶດຕິກຳ, ແຕ່ສ່ວນຫຼາຍຄົນຈົນບໍ່ຄ່ອຍມີເນາະ. ສະນັ້ນຜູ້ໃດທີ່ ສະບາຍດີ ສະບາຍດີສ່ຽວ ສະບາຍດີເນາະ. ຜູ້ໃດທີ່ກຳລັງຕິດຕາມ ລອງເຊັກຕົວເອງເນາະ, ເຊັກຕົວເອງວ່າຕົວເອງມີບໍ່ ເຈັດພຶດຕິກຳທີ່ເວົ້າມານີ້. ຖ້າບໍ່ມີ ກໍລອງມີໄດ້ ເພາະວ່າມັນບໍ່ໄດ້ຜູກຂາດກັບຜູ້ໃດຜູ້ໜຶ່ງ ກັບເຈັດພຶດຕິກຳ, ມັນສາມາດປັບປ່ຽນໄດ້ເນາະ. ສະບາຍດີເນາະ. ເຈັດພຶດຕິກຳນີ້ຄືຫຍັງນະ? ພຶດຕິກຳແລກທີ່ຄົນລວຍເຂົາມີ, ຟັງດີໆເນາະ. ຖ້າຜູ້ໃດຮູ້ສຶກວ່າຕົວເອງຍັງບໍ່ມີຂໍ້ທີໜຶ່ງ ກະສາມາດຈົດໄດ້ ແລ້ວກະພັດທະນາໄດ້. ຄົນເຮົາ ເຮົາພັດທະນາໄດ້ເນາະ. ແອທັນສະໄໝ ແອທັນສະໄໝມາແລ້ວເນາະ. ເຈັດພຶດຕິກຳ, ພຶດຕິກຳແລກເນາະ, ຄົນລວຍສ່ວນຫຼາຍເລີຍກໍຄືມັກຈະຊອກຮຽນຮູ້ເນາະ. ດຽວມາເບິ່ງ, ມື້ນີ້ຂ້າພະເຈົ້າເອງກໍເປັນຄົນໜຶ່ງທີ່ບໍ່ຄ່ອຍມັກຮຽນຮູ້, ແຕ່ພໍເຮົາມາເບິ່ງພຶດຕິກຳຕົວເອງ ມັນບໍ່ແມ່ນແບບນັ້ນ ແລ້ວກໍເລີຍກໍຕ້ອງປ່ຽນເນາະ, ຕ້ອງປ່ຽນ. ດຽວໃຫ້ເບິ່ງເນາະ. ກໍຄືຕ້ອງປ່ຽນຕົວເອງໃຫ້ໄວທີ່ສຸດ ເພື່ອເຮົາຈະໄດ້ກາຍເປັນຄົນນັ້ນ. ອັນນີ້ກໍຄືເນາະ ພຶດຕິກຳແລກທີ່ຄົນລວຍເຂົາມີເຮັດ ເຂົາມັກ ກໍຄືມັກຮຽນຮູ້ເພີ່ມ. ອັນນີ້ຄືສິ່ງໜຶ່ງເລີຍ ມັກຮຽນຮູ້ເພີ່ມນະ, ຊອກຫາ ສະແຫວງຫາ ຮຽນຮູ້ ອ່ານໜັງສື ແລ້ວກໍລົງມືທຳ ລົງມືເຮັດເນາະ. ເນຍ ຂ້າພະເຈົ້າເອງເມື່ອກ່ອນນະ ເປັນຄົນໜຶ່ງທີ່ບໍ່ມັກອ່ານໜັງສື. ຕອນນີ້ກໍຄືເປັນຄົນໜຶ່ງທີ່ສະສົມໜັງສືແລ້ວກໍອ່ານ. ອັນນີ້ກໍຄືພຶດຕິກຳແລກທີ່ຄົນລວຍເຂົາມີເນາະ. ເຂົາຈະມັກສະແຫວງຫາຮຽນຮູ້ ອ່ານໜັງສື ອ່ານພຶດຕິກຳ ອ່ານປະສົບການຂອງຄົນທີ່ປະສົບຜົນສຳເລັດ ເຂົາເຮັດແບບໃດເນາະ. ຄືຢ່າງອັນນີ້ ເຂົາບອກຄົນລວຍຈິງໆ ເຂົາຄິດຢ່າງໃດ. ອັນນີ້ກໍຄືເປັນຫຼາຍໆເຄັດລັບນະ ເຮົາກໍອ່ານເນາະ. ຢ່າງເຊັ່ນ ອັນນີ້ກໍຄືອ່ານໃຈຄົນໄດ້ພາຍໃນ 1 ນາທີ. ເພາະວ່າຖ້າເຮົາເຮັດອີ່ຫຍັງກໍຢ່າ ຖ້າເຮົາເຂົ້າໃຈຄົນ ສະແດງວ່າເຮົາກໍມີເງິນ ເພາະເງິນນະມັນຈະຢູ່ນຳຄົນ. ອ່ານໃຈຄົນໄດ້ພາຍໃນ 1 ນາທີ. ຫຼາຍໆເລີຍ. ດຽວໃຫ້ເບິ່ງເນາະ. ອັນນີ້ກໍຄືອາຈານບັນດິດ ອຶ້ງລັງສີເນາະ, ສຳເລັດໄດ້ກ່ອນໃຄ. ສຳເລັດໄດ້ກ່ອນຄົນອື່ນ. ອັນນີ້ຂອງອາຈານບັນດິດ ອຶ້ງລັງສີ. ກະອັນນີ້ຂອງທ່ານສົມຄິດ ລະວັງກູນເນາະ, ກໍຄືພລິກຊີວິດຈາກຍາກຈົນສູ່ຄວາມສຳເລັດ ຂອງອາຈານບັນດິດ ອຶ້ງລັງສີເນາະ. ອັນນີ້ຄືຂໍ້ທຳອິດເລີຍຂອງຄົນລວຍເນາະ, ຈື່ດີໆເນາະ, ຄືມັກຮຽນຮູ້ ມັກສະແຫວງຫາ. ບໍ່ໝາຍຄວາມວ່າຮຽນຈົບແລ້ວຄືຢຸດການຮຽນຮູ້, ບໍ່ແມ່ນເດ້. ຄວາມໝາຍທີ່ເວົ້ານີ້ກໍຄືບໍ່ໝາຍຄວາມວ່າຈົບທີ່ມະຫາໄລແລ້ວວ່າຕົວເອງມັກຮຽນຮູ້, ບໍ່ແມ່ນເນາະ. ເພາະວ່າຄົນລວຍສ່ວນຫຼາຍໃນບາງຄົນບໍ່ໄດ້ມີໃບປະກາດ, ບໍ່ໄດ້ມີຮຽນຈົບມະຫາໄລໃດເລີຍ, ແຕ່ເຂົາມັກສະແຫວງຫາຮຽນຮູ້ປະສົບການ. ອັນນີ້ເຂົາເອີ້ນວ່າພຶດຕິກຳຂອງຄົນລວຍເນາະ. ມີຫຼາຍໆໜັງສືເນາະ ຢ່າງໜັງສືຕົວນີ້ເຂົາເອີ້ນເປັນໜັງສືຂອງ ເຂົາເອີ້ນວ່າ ຊີວິດຕົວເອງເຮົາຄວບຄຸມໄດ້ ຄືຄົນລວຍໆເນີ້ຍ ເຂົາຈະມັກໜັງສືມີຫຼາຍເນາະ ນີ້ໜັງສືບໍ່ອຶດເລີຍ. ສະນັ້ນມື້ນີ້ຈຶ່ງຢາກບອກວ່າ ຄົນລວຍສ່ວນໃຫຍ່ເນີ້ຍ ເຂົາຈະມັກຮຽນຮູ້ ຄົ້ນຄວ້າ ຫາປະສົບການໃໝ່ໆ ເພາະວ່າຄວາມລວຍເນີ້ຍມັນສົ່ງກັນດ້ວຍ DNA ອີ່ຫຼີເນາະ. ຢ່າງເຊັ່ນ ສົມມຸດວ່າເຮົາເນີ້ຍເກີດຈາກພໍ່ແມ່ຄົນຈົນ ແນ່ນອນພໍ່ແມ່ເຮົາຈະສອນເຮົາເນີ້ຍ ເຂົາກໍສອນຕາມທີ່ເຂົາຮູ້ ເຂົາບໍ່ສາມາດສອນນອກເໜືອໃນສິ່ງທີ່ເຂົາຮູ້ ເຂົາສອນບໍ່ໄດ້ ເຂົາກໍຈະສອນ. ສຸດທ້າຍ ຖ້າເຮົາເອົາແບບເຂົາຕະຫຼອດເລີຍ ເຮົາກໍຈະສ່ຳເຂົາ ເພາະນັ້ນຄືຄວາມທີ່ປະສົບການຊີວິດ. ສະນັ້ນ ເຮົາສາມາດຮຽນຮູ້ເພີ່ມຈາກພໍ່ແມ່ເຮົາບໍ່ຮູ້ ເຮົາຮູ້ເພີ່ມໄດ້ ເຮົາຮຽນຮູ້ເພີ່ມໄດ້. ພໍເຮົາຮຽນຮູ້ເພີ່ມໄດ້ ເຮົາກໍຈະສົ່ງຕໍ່ໃນສິ່ງທີ່ເຮົາຮູ້ໃຫ້ກັບລູກເຮົາ. ອັນນີ້ເຂົາເອີ້ນວ່າ DNA. ແຕ່ຖ້າຜູ້ໃດທີ່ເກີດຈາກຄອບຄົວຄົນລວຍຢູ່ແລ້ວ ພວກນີ້ພໍ່ແມ່ເຂົາກໍຈະສອນຕໍ່ໃນເລື່ອງວິທີການລວຍ ເພາະພໍ່ແມ່ເຂົາມີຄວາມຮູ້ ແລະ ປະສົບການ. ສະນັ້ນ ຄົນເຮົາຈະສອນໃຜກໍຕາມ ເຮົາຈະສອນຕາມທີ່ຕົວເອງຮູ້. ສະນັ້ນ ອັນໃດທີ່ເຮົາບໍ່ຮູ້ ເຮົາກໍບໍ່ຮູ້ແນວຈະສອນ. ອັນນີ້ຄືຂໍ້ແລກທີ່ຄົນລວຍເຂົາມີເນາະ. ສະນັ້ນ ຢ່າຢຸດໃນການຮຽນຮູ້ ແຕ່ບໍ່ໝາຍຄວາມວ່າຮຽນເອົາໃບປະກາດເນາະ. ໂອເຄ ຂໍ້ທີສອງທີ່ຄົນລວຍເຂົາມີ ຂໍ້ທີສອງເນາະ ຟັງດີໆເນາະ. ຜູ້ໃດທີ່ຟັງ ຖ້າມັກຄລິບນີ້ກໍກົດໄລກົດແຊເນາະ. ຂໍ້ທີສອງຄືຄົນລວຍເຂົາຈະມີເມັນທໍ. ເມັນທໍຄືຫຍັງ? ເມັນທໍຄືພີ່ລ້ຽງ ຄືໂຄ້ຊ ຄືຄົນທີ່ຕົວເອງຢາກຈະເປັນແບບນັ້ນ ແລ້ວຫາເຂົາເປັນໂຄ້ຊ ຄືເວົ້າງ່າຍໆ ຄືທີ່ປຶກສາ. ວ່າເຮົາເປັນຫຍັງນັກກິລາເຂົາຕ້ອງມີໂຄ້ຊລະ? ເພາະວ່າຈະເປັນການບໍ່ໃຫ້ເຮົາລອງຜິດລອງຖືກ. ເຂົາຄືຜູ້ທີ່ສຳເລັດຮອດເສັ້ນໄຊກ່ອນ ແລ້ວເຂົາຈະແນະນຳເຮົາ. ສະນັ້ນຢູ່ທີ່ວ່າເຮົາຢາກໄດ້ໂຄ້ຊອາຊີບໃດ ເຮົາກໍຕ້ອງຫາເຂົາ. ນີ້ເຂົາກໍເອີ້ນວ່າຄອນເນັກຊັນ ການທີ່ເຮົາມີໂຄ້ຊດີໆ. ສະນັ້ນ ຖ້າເຮົາຢາກສຳເລັດໃນທຸລະກິດໃດ ເຮົາຫາໂຄ້ຊທຸລະກິດນັ້ນ. ເຮົາຢາກສຳເລັດໃນການເປັນເຈົ້າຂອງຮ້ານອາຫານບໍ? ເຮົາກໍຕ້ອງໄປຫາເຈົ້າຂອງຮ້ານອາຫານທີ່ເຂົາສຳເລັດແລ້ວ. ເຮົາຢາກຕັດຫຍິບເສື້ອຜ້າເກັ່ງ ເຮົາກໍຕ້ອງໄປຫາຜູ້ນັ້ນ ໃຫ້ເປັນຜູ້ນັ້ນເປັນໂຄ້ຊເຮົາເນາະ. ອັນນີ້ຄືຂໍ້ທີສອງເນາະ ເພາະວ່າມັນຈະຍົນໄລຍະເວລາໃນການທີ່ຊອກຫາເອງໄດ້ຫຼາຍເລີຍ ເພາະວ່າບາງຄົນຄົ້ນຄວ້າເອງອາດຈະບໍ່ເຈີ ແຕ່ໂຄ້ຊເຮົາເນີ້ຍ ເຂົາຮຽນຮູ້ຫຼາຍກວ່າເຮົາ ແລ້ວເຂົາຈະມາບອກເຮົາ. ອັນນັ້ນເຂົາເອີ້ນວ່າ ພາສາອັງກິດເຂົາເອີ້ນວ່າເມັນທໍ. ເມັນທໍໝາຍຄວາມວ່າເປັນພີ່ລ້ຽງ. ອັນນີ້ຂໍ້ທີສາມ ຂໍ້ທີສອງເນາະ. ຂໍ້ທີສາມ ຕັ້ງແຕ່ວັນທີ 6 ມາ ວັນທີ 4 ອີ່ຫຍັງນີ້? ວັນທີ 6 ຫາວັນທີ 12. ວັນທີ 6 ແຕ່ ອໍ ໂອເຄ ດຽວແປັບນີ້ ໂອເຄ ເພິ່ນເຮັດລາຍຈ່າຍມາລະອຽດເດີ. ໂອເຄເນາະ. ສະນັ້ນ ຂໍ້ທີສາມກໍຄື ຄົນລວຍສ່ວນໃຫຍ່ ເຂົາຈະບໍ່ໃຊ້ເວລາແລກກັບເງິນ. ຄວາມໝາຍຄືຫຍັງ? ເຂົາຈະບໍ່ເອົາຜົນລັບຕົວເງິນມາກຳນົດເວລາທີ່ເຂົາມີ. ຍົກຕົວຢ່າງ ອັນນີ້ຄືບໍ່ໝາຍຄວາມວ່າມັນບໍ່ດີນະ ມັນກໍດີ. ສົມມຸດວ່າເຮົາເປັນຄົນໜຶ່ງທີ່ຫາເງິນໂດຍໃຊ້ຕົວເງິນທີ່ເຮົາຫານະມາກຳນົດທັງເດືອນເຮົາ. ຕົວຢ່າງ ເຮົາຫາເງິນຈາກທີ່ເຮົາເຮັດຫຍັງກໍຢ່າ ທີ່ເປັນເງິນທີ່ເປັນເດືອນລະໄດ້ນີ້ ກໍຄືຕົວຢ່າງ ເຮົາໄດ້ເງິນເດືອນນະ 5 ລ້ານກີບຈັ່ງຊີ້ນະ 5 ລ້ານກີບ ທັງເດືອນເຮົາໄດ້ 5 ລ້ານກີບຈັ່ງຊີ້ ສະແດງວ່າເວລາຂອງເຮົານີ້ຖືກກຳນົດໂດຍເງິນລະ. ແຕ່ຄົນລວຍເຂົາຈະບໍ່ແມ່ນແບບນັ້ນ ເຂົາຈະຫາເພີ່ມໃຫ້ມັນບໍ່ມີລິມິດ ໃຫ້ມັນຫາໄດ້ແບບຫຼາຍກວ່າທີ່ເຂົາປະສົບການໜ້ອຍ. ຈາກທີ່ເຂົາມີປະສົບການຫຼາຍ ເຂົາກໍຕ້ອງມີລາຍໄດ້ເພີ່ມຂຶ້ນ. ອັນນີ້ຄືຄົນລວຍເຂົາເຮັດເນາະ. ລອງຍ້ອນເບິ່ງໃຜກໍໄດ້ ບໍ່ວ່າແຕ່ແຈັກ ມາ ບໍ່ວ່າແຕ່ມາກ ຊັກເກີເບີກ ບໍ່ວ່າແຕ່ບິວ ເກດ ບໍ່ວ່າແຕ່ແອນໂທນີ ໂຣບິນ ຕ່າງໆ ທີ່ເນີ້ຍ ສ່ວນຫຼາຍເຂົາຈະບໍ່ໃຫ້ເວລາ ເອີຍ ບໍ່ໃຫ້ຕົວເງິນເປັນການກຳນົດເວລາເຂົາ. ເຂົາຈະເປັນຕົວທີ່ກຳນົດລາຍໄດ້ດ້ວຍຄວາມສາມາດຂອງເຂົາເອງ. ອັນນີ້ຄືຂໍ້ທີຫຍັງ? ຂໍ້ທີສາມເນາະ ຂໍ້ທີສາມເດີ. ບັດນີ້ຂໍ້ທີສີ່ ຄົນລວຍເຂົາເນີ້ຍຈະແຍກໄດ້ວ່າອັນໃດຄືຊັບສິນ ອັນໃດຄືໜີ້ສິນ. ຖ້າເຮົາບໍ່ເຂົ້າໃຈເນີ້ຍ ເຮົາກໍຈະຄິດວ່າ ໂອ້ ຂໍໂທດນະ ຊື້ໂທລະສັບແມ່ນຊັບສິນນະ ບໍ່ແມ່ນເດ້. ຊື້ ອີ່ຫຍັງກະຢ່າທີ່ ເວົ້າງ່າຍໆ ນິຍາມເນາະ, ຊັບສິນຄືສິ່ງທີ່ຫາເງິນເຂົ້າໃນກະເປົາເຮົາ, ວຽກທີ່ ເຫດການທີ່ຫາເງິນເຂົ້າກະເປົາເຮົາ. ອັນນີ້ຄືທິດສະດີຂອງຊັບສິນ. ໜີ້ສິນເນຍ ອີ່ຫຍັງກະຢ່າທີ່ເອົາເງິນອອກຈາກກະເປົາເຮົາ, ອັນນັ້ນຄືໜີ້ສິນ. ເຂົາແຍກໄດ້. ຖ້າເຂົາແຍກໄດ້ປຶບ ເຂົາຈະໄດ້ຮູ້ວ່າເຮົາຈະເພີ່ມຊັບສິນເຮົາຈັ່ງໃດ ໃຫ້ມັນມາ ໃຫ້ຫຼາຍ ໃຫ້ຫຼາຍກວ່າໜີ້ສິນຂອງເຮົາເນາະ. ຢ່າງເຊັ່ນ ຖ້າສົມມຸດວ່າເຮົາແຍກບໍ່ເປັນ ເຮົາກໍຄິດວ່າເຮົາຊື້ອີ່ຫຍັງກໍຄືຊັບສິນ, ຊັບສິນທີ່ຈິງມັນບໍ່ແມ່ນເນາະ. ອັນໃດທີ່ມັນບໍ່ງອກເງີຍເລື່ອງເງິນເຂົ້າມາຫາກະເປົາເຮົາ, ອັນນັ້ນກໍຄືໜີ້ສິນ. ອັນໃດທີ່ສາມາດງອກເງີຍມາໃຫ້ເປັນເງິນເຂົ້າກະເປົາ, ອັນນັ້ນຄືຊັບສິນ. ອັນນີ້ຄືຄົນລວຍເຂົາຈະຈຳແນກອັນນີ້ໄດ້ເລີຍເນາະ. ບາດນີ້ຂໍ້ທີຫ້າ ຄົນລວຍເນຍ ສ່ວນໃຫຍ່ເນຍ ເຂົາຈະໃຫ້ຊັບສິນເປັນຕົວຊື້ໜີ້ສິນ. ຍົກຕົວຢ່າງງ່າຍໆ ສົມມຸດວັນນີ້ຢາກໄດ້ລົດ, ຫຼາຍຄົນກໍໄປຜ່ອນ. ອັນນີ້ເຂົາເອີ້ນວ່າໜີ້ສິນຫຼືຊັບສິນ? ໜີ້ສິນ, ເພາະເຮົາຕ້ອງຈ່າຍ. ແຕ່ຄົນລວຍເຂົາຈະບໍ່ແມ່ນ, ເຂົາຈະວິເຄາະການຕະຫຼາດກ່ອນວ່າອີ່ຫຍັງທີ່ສາມາດຊື້ລົດໄດ້. ເຂົາກໍໄປອາດຈະຊື້ດິນ, ເອີຍ ອາດຈະຊື້ເຮືອນເສົາ, ແລ້ວເສົາເຮືອນຕົວນັ້ນລະ ຄ່າເສົາມາຜ່ອນລົດ ຫຼືຈະຫຸ້ນກັບທຸລະກິດກັບໝູ່ຄູ່, ເງິນທີ່ກ້ອນເຮົາມີເນຍ ດີກວ່າເຮົາຈະໄປຊື້ລົດເລີຍ ແລ້ວເອົາຫຸ້ນຕົວນັ້ນກຳໄລມາຜ່ອນລົດ. ອັນນີ້ເຂົາເອີ້ນວ່າຄົນລວຍເຂົາຈະເຮັດແບບນີ້, ເຂົາຈະຫາອີ່ຫຍັງກໍໄດ້ທີ່ສາມາດເອົາລາຍໄດ້ຕົວນັ້ນນະມາຊື້ຊັບສິນ, ກໍຄືມາຊື້ທີ່ເຮົາຈະໄດ້. ຢ່າງເຊັ່ນ ມາຊື້ໂທລະສັບເນຍ ເຂົາຈະບໍ່ຊື້ສົດເນາະ, ເຂົາຈະຫາຕົວອື່ນມາ. ສົມມຸດວ່າເຂົາຄຳນວນວ່າ ໂທລະສັບສົມມຸດວ່າ 20,000 ບາດ ຫຼືວ່າ 30,000 ບາດ, ເຂົາຈະເອົາເງິນ 30,000 ບາດເນຍໄປເຮັດຢ່າງອື່ນ ແລ້ວໄດ້ເງິນມາລະມາຜ່ອນໂທລະສັບ. ອັນນີ້ເຂົາເອີ້ນວ່າຄົນລວຍເຂົາໃຊ້ຊີວິດແບບນີ້ເນາະ. ບາດນີ້ຂໍ້ທີຫົກ ເພາະວ່າເຈັດຂໍ້ເນາະ. ຂໍ້ທີຫົກທີ່ຄົນລວຍມີກໍຄື ເຂົາຈະເກັ່ງໃນງານຂາຍ, ເຂົາຈະມີສະກິວໃນການຂາຍ, ເຂົາຈະບໍ່ອາຍໃນງານຂາຍ, ເຂົາຈະຂາຍ ເພາະເຂົາບອກວ່າການຂາຍເທົ່າກັບລາຍໄດ້. ໝາຍຄວາມວ່າບໍ່ຈຳເປັນຕ້ອງຂາຍສິນຄ້າ, ບໍ່ຈຳເປັນຕ້ອງຂາຍເຮືອນ ຂາຍຫຍັງຕ່າງໆ, ຂາຍອີ່ຫຍັງກໍໄດ້ໃນຕົວຂອງເຮົາ. ທຸກຢ່າງທີ່ເຮົາເຮັດ ຄົນອື່ນເຮັດບໍ່ໄດ້ກໍມີ, ສິ່ງທີ່ເຮົາເຮັດໄດ້ ຄົນອື່ນຢາກຈະໄດ້ກໍມີ. ສະນັ້ນ ຄົນລວຍເຂົາຈະເກັ່ງການຂາຍ, ເຂົາຈະມີສະກິວໃນການຂາຍ, ທັກສະໃນການຂາຍ, ເຂົາຈະບໍ່ອາຍເນາະ. ແລ້ວຂໍ້ສຸດທ້າຍທີ່ຄົນລວຍເຂົາມີກັນ, ອັນນີ້ຄືຂອງຄົນລວຍມາບອກເລີຍນະ, ແລ້ວກໍມາເລົ່າກັນຟັງກັນຕໍ່ເນາະ. ເຊິ່ງຂ້າພະເຈົ້າເອງກໍປັດຈຸບັນກໍປະຕິບັດຕາມທີ່ເຈັດຫົວຂໍ້ນີ້ຕະຫຼອດເລີຍເນາະ. ຂໍ້ສຸດທ້າຍກໍຄື ຄົນລວຍສ່ວນໃຫຍ່ ເຂົາຈະຢູ່ທ່າມກາງຂອງຄົນລວຍ ແລະ ຄົນເກັ່ງກວ່າເຂົາສະເໝີ. ອັນນີ້ຄື ເຂົາຈະຢູ່ທ່າມກາງຂອງຄົນລວຍ ແລະ ຄົນເກັ່ງກວ່າເຂົາສະເໝີ. ອັນນີ້ຄືເຂົາຕັ້ງເລີຍ, ເພາະວ່າເຮົາຄືຄ່າສະເລ່ຍຂອງຄົນອື່ນ, ຄ່າສະເລ່ຍລາຍໄດ້ຂອງຄົນອື່ນຫ້າຄົນ. ຍົກຕົວຢ່າງ, ວັນນີ້ເຮົາ ທ່າມກາງຂອງເຮົາເນຍ ເຮົາມີຫ້າຄົນເປັນຄົນຈົນໝົດອະ, ເຮົາກໍຈະເປັນຄືແບບນັ້ນແຫຼະ, ລາຍໄດ້ເຮົາ ລາຍໄດ້ເຂົາກໍຈະເທົ່າເຮົາ. ແຕ່ຄົນລວຍນີ້ບໍ່ແມ່ນ, ເຂົາລາຍໄດ້ນ້ອຍກໍຢ່າ, ແຕ່ເຂົາຈະຫາຄົນທີ່ມີລາຍໄດ້ຫຼາຍກວ່າເຂົາ, ເກັ່ງກວ່າເຂົາ ຫ້າຫຼືຫົກຄົນ. ສຸດທ້າຍຄ່າສະເລ່ຍລາຍໄດ້ເຂົາກໍຈະເທົ່າກັບພວກນັ້ນ. ສະນັ້ນມື້ນີ້ເຮົາລອງເບິ່ງໃນໂທລະສັບເຮົາ, ມື້ໜຶ່ງເນຍ ເຮົາລົມຄົນເກັ່ງກວ່າເຮົາຈັກຄົນ? ເຮົາໄດ້ລົມຄົນລວຍກວ່າເຮົາຈັກຄົນ? ເຮົາໄດ້ລົມກັບຄົນທີ່ມີທັດສະນະຄະຕິດີກວ່າເຮົາຈັກຄົນ? ທີ່ແບບມັນຄິດຈິນຕະນາການໃນສິ່ງທີ່ເຮົາຄິດບໍ່ອອກ ແຕ່ເຂົາຄິດນະ ນີ້ຈັກຄົນ? ຖ້າເຮົາມີແບບນີ້ ຈະບົ່ງບອກວ່າລາຍໄດ້ 5-6 ເດືອນຂ້າງໜ້າເຮົາເນຍ ຈະໄດ້ຄືດັ່ງຄົນທີ່ເຮົາຢູ່ນຳ. ອັນນີ້ຄືເຄັດລັບຂອງຄົນທີ່ເຮົາບອກວ່າເຂົາລວຍ, ເພາະເຮົາເບິ່ງຊີວິດການເປັນຢູ່ ຫຼືອີ່ຫຍັງທີ່ ສິ່ງທີ່ເຂົາມີແລ້ວເຮົາຢາກໄດ້, ອັນນັ້ນເອີ້ນວ່າຄົນລວຍເນາະ. ສະນັ້ນ ເຈັດເຄັດລັບນີ້ ຖ້າຜູ້ໃດໄດ້ຟັງແລ້ວຍັງຂາດຕົວໃດ ຈົ່ງເຕີມ ແລະ ເພີ່ມເຕີມຕົວເອງເນາະ, ຫາ ຫາຂໍ້ມາ ຫາການສຶກສາ ຫາອີ່ຫຍັງເພີ່ມເຕີມ. ແຕ່ຖ້າເຮົາບໍ່ມີເລີຍນີ້ ແນ່ນອນແຫຼະ ຖ້າເຮົາບໍ່ມີທັງເຈັດຂໍ້ນີ້ເລີຍນີ້ ແນ່ນອນນະ ເຮົາຍາກທີ່ຈະຢູ່ແບບມີຄວາມສຸກ ຢູ່ໄດ້ຕາມຄວາມທີ່ເຮົາຕ້ອງການທຸກຢ່າງໃນໂລກປັດຈຸບັນ. ສະນັ້ນມື້ນີ້ຈຶ່ງຝາກທຸກຄົນທີ່ຢາກຈະປ່ຽນແປງຄຸນນະພາບຊີວິດຕົວເອງ ລອງທົບທວນເຈັດພຶດຕິກຳທີ່ຄົນລວຍເຂົາເຮັດມາ ແລ້ວເຮົາຈະໄດ້ເປັນຄົນແບບນັ້ນແນ່ນອນ. ສຳລັບຄລິບນີ້ເນາະ ຂອບໃຈທຸກຄົນທີ່ຕິດຕາມເນາະ ທີ່ຕິດຕາມ. ດຽວມື້ອື່ນຈະມີສິ່ງດີໆໃຫ້ກັບວ່າ ໃຫ້ທຸກຄົນໄດ້ຟັງນະ. ທຸກຄັ້ງທີ່ໄລຟ໌ສົດຈະເປັນເລື່ອງດີໆ ນອກຈາກສຸຂະພາບ ແລ້ວກໍຈະເປັນເລື່ອງຂໍ້ຄິດທີ່ດີ. ສຳລັບມື້ນີ້ຂໍຂອບໃຈທຸກຄົນ. ສະບາຍດີ ພີ່ລຸງກິດ ພີ່ລຸງກິດຕິບູນ ຂອບຄຸນມາກ.